ສະບາຍດີພີ່ນ້ອງ, ມື້ນີ້ຊິມາແນະນຳວິທີແປງໝໍ້ອົບ ໝໍ້ທອດນ້ຳມັນ ໝໍ້ແຍກນ້ຳມັນບໍ່ ຫຼືແນວໃດບໍ່ຮູ້. ດຽວນີ້ອາການໄຟບໍ່ເຂົ້າ ເສຍບປັກແລ້ວບີບໂຕໃດກໍໄຟບໍ່ເຂົ້າຊື່ໆຢູ່. ດຽວເຮົາມາລອງເບິ່ງນຳກັນ. ກ່ອນອື່ນໝົດເຮົາກະແທກເບິ່ງໄສ້ກ່ອນ ຂອບສອງຂົວນີ້. ຖ້າວ່າຍັງດີ ມັນຍັງ ແລ້ວຕໍ່ມາແລ້ວເຮົາມາແທກເບິ່ງສາຍໄຟ ສາຍໄຟຂາດ ຂາດໃນນີ້ກໍມີສ່ວນເດ້ ເຮັດໃຫ້ໄຟບໍ່ເຂົ້າ. ຖ້າໂຕນີ້ດີ ສາຍໄຟດີ ຕໍ່ມາແລ້ວມາແທກສະວິດ ສະວິດນີ້ ສະວິດ 220 ນີ້ ແລ້ວກໍສະວິດກະດິ່ງ ໂຕຕັ້ງເວລານີ້ ໂຕນີ້ສະວິດປິດເປີດເລັ່ງມອນ ໂຕນີ້ກໍມີສ່ວນ ໂຕນີ້ເຮັດໃຫ້ໄຟບໍ່ເຂົ້າ. ແລ້ວກໍຂັ້ນຕອນສຸດທ້າຍກໍແມ່ນໄດໂອດໝໍ້ຫຸງເຂົ້ານີ້ ທີ່ຢູ່ໃນນີ້ນີ້. ດຽວເຮົາມາລອງທຳການມ້າງເບິ່ງນຳກັນ ວ່າຊິແມ່ນຈຸດໃດ. ຜົນກວດອອກມາແລ້ວ ຟິວ ຫຼືເຂົາເອີ້ນວ່າໄດໂອດ ໄດໂອດໝໍ້ຫຸງເຂົ້າ ມັນຂາດໂຕນີ້. ດຽວເຮົາມາລອງປ່ຽນນຳກັນເບິ່ງວ່າຊິໄດ້ຫຼືບໍ່. ປະກອບເຂົ້າແລ້ວສົມບູນ ເປີດທົດລອງ ໄຟເຂົ້າ ຄວາມຮ້ອນໄດ້ ແຕ່ພັດລົມບໍ່ປິ່ນ. ພັດລົມນີ້ບໍ່ໝູນ. ເຮົາຕັດສາຍນີ້ອອກມາແທກ ແທກເບິ່ງນີ້ ມິເຕີນີ້ບໍ່ຂຶ້ນເລີຍ ມິເຕີນີ້. ແລ້ວເຮົາຊິມາເບິ່ງຟິວໃນນີ້ ນີ້ດຳໆນີ້ ເຮົາຊິລອງຜ່າລອງເບິ່ງ. ຖ້າວ່າບໍ່ໄດ້ກໍຖືວ່າໝໍ້ແບງໂຕນີ້ຕາຍ. ກ່ອນຈະປະກອບເຂົ້າ ເຮົາກໍທົດລອງມໍເຕີເບິ່ງກ່ອນ. ນີ້ຟິວໝໍ້ແບງ ໝໍ້ແບງຂອງມໍເຕີ ໂຕນີ້ໜ້າຈະຂາດ ໂຕນີ້. ດຽວເຮົາມາທົດລອງຕໍ່ໄຟປັກສຽບລອງຢູ່ນອກເບິ່ງກ່ອນ. ຄັນພັດລົມປິ່ນແມ່ນຫຍັງແລ້ວ ຈັ່ງທຳການປະກອບເຂົ້າເລີຍ. ພັດລົມປິ່ນປົກກະຕິເດີ ອາຍເຢັນທາງລຸ່ມ ອາຍເຢັນ ຊິເປົ່າຄົນລວດຄວາມຮ້ອນມາໃສ່. ຖືວ່າມໍເຕີຜ່ານ. ດຽວຊິທຳການປະກອບ ແລະ ໃຊ້ງານຈິງລອງເບິ່ງເດີ. ຜ່ານການແປງແລ້ວສົມບູນ. ໂຕນີ້ໂຕຕັ້ງເວລາ ໂຕນີ້ປັບອົງສາ ປິດ ໂຕນີ້ປິ່ນແຕ່ມໍເຕີພັດລົມ ເປີດ ປິດ ເບິດເວລາ ປິດອັດຕະໂນມັດເລີຍ. ຖືວ່າແລ້ວສົມບູນ. ອົບອາຫານ ອົບຂອງກິນ ຫຼືວ່າທອດໝູສາມຊັ້ນ ສະບາຍ ຮຽບຮ້ອຍ.